ບາຍດີ ກາບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນຍິນດີພີ່ນ້ອງ. ມື້ນີ້ເຮົາກໍຊິອອກໄປບ້ານສວນຄືເກົ່າເດີພີ່ນ້ອງເອີຍ ເຊິ່ງມື້ນີ້ກະເປັນມື້ອັນຄົບຮອບ 4 ປີພີ່ນ້ອງ ຕັ້ງແຕ່ຊື້ນາມາ ພໍດີຄົບຮອບ 4 ປີມື້ນີ້ເລີຍພີ່ນ້ອງເອີຍ. ອັນຕື່ນເຊົ້າມາມື້ນີ້ເຫັນເຟສບຸກແຈ້ງເຕືອນເນາະວ່າ ຄົບຮອບ 4 ປີ ຕັ້ງແຕ່ເຮົາຊື້ນາມາເນາະພີ່ນ້ອງ ຕາມພາບທີ່ເຮົາຂຶ້ນໃຫ້ທາງຂ້າງນີ້ເລີຍເນາະ. ມື້ນີ້ເລີຍຊິພິເສດຈັກໜ້ອຍເນາະພີ່ນ້ອງ ຄົບຮອບ 4 ປີ ບ່າວສຸກຊິພາໄປບິນໂດຣນພີ່ນ້ອງ. FC ຄອມເມັນໃຫ້ບ່າວສຸກໄປບິນໂດຣນໃຫ້ເບິ່ງຕັ້ງແຕ່ດົນໆແລ້ວພີ່ນ້ອງ ແຕ່ວ່າບໍ່ຄ່ອຍໄດ້ໄປບິນໃຫ້ເບິ່ງຈັກເທື່ອ. ຖາມວ່າເປັນຫຍັງຄືບໍ່ໄປບິນຈັກເທື່ອ ມັນຍາກ ມັນຫຍຸ້ງ ມັນຍາກອີ່ຫຍັງບໍ່? ມັນກໍບໍ່ຫຍຸ້ງບໍ່ຍາກປານໃດດອກພີ່ນ້ອງ ແຕ່ວ່າອັນເວລາບ່າວສຸກໄປບິນໂດຣນນະ ມັນເອົາຄລິບອອກຍາກຫຼາຍພີ່ນ້ອງ. ເຊິ່ງແບບເວລາບ່າວສຸກຖ່າຍຄລິບນັ້ນ ບ່າວສຸກຊິຖ່າຍຄລິບແລ້ວກໍໂຫຼດເອົາຈາກກ້ອງ ແລ້ວກໍອັບລົງເລີຍຈັ່ງຊີ້ນະ. ແຕ່ວ່າກວ່າຊິເອົາອອກຈາກໂດຣນນະ ຈາກຫຍັງນະ ມັນຍາກພີ່ນ້ອງ. ບ່າວສຸກຕ້ອງຖອດແມັມອອກ ແລ້ວກໍມາເອົາເຂົ້າໃນໂທລະສັບແອນດຣອຍ ເອົາເຂົ້າໃນແອນດຣອຍ ແລ້ວກໍມາສົ່ງຕໍ່ໃສ່ໄອໂຟນ ຈັ່ງໄດ້ຕັດ ຕັດແລ້ວຈັ່ງໄດ້ອັບລົງອີກພີ່ນ້ອງ. ມັນຍາກແດ່ເດີພີ່ນ້ອງ ກໍຂໍອະໄພເດີ ຜູ້ໃດຢາກໃຫ້ບິນໂດຣນ ແຕ່ວ່າບ່າວສຸກນັ້ນບິນ ມັນກວ່າຊິເອົາຄລິບອອກມັນຍາກພີ່ນ້ອງ. ກໍຄົບຮອບ 4 ປີເນາະພີ່ນ້ອງ ຫາກໍໄດ້ມາເລີ່ມເຮັດເລີ່ມສ້າງ ຕັ້ງແຕ່ຊື້ມາ 4 ປີ ເກັບເງິນເກັບທອງມາກໍກຳລັງໄດ້ແຕ່ຖະໜົນ. ນີ້ພີ່ນ້ອງ ອັນນີ້ຄືໂດຣນທີ່ບ່າວສຸກໃຊ້ເນາະ ເປັນລຸ້ນ DJI Mini ເນາະ ແຕ່ດົນໆແລ້ວພີ່ນ້ອງຊື້. ອັນນີ້ບໍ່ໄດ້ຊື້ເອງ ລຸງຊື້ໃຫ້ເດີທຸກຄົນ ລຸງແທ້ໆບ່າວສຸກນີ້ແຫຼະເນາະ ລຸງຫວ່າງ. ດຽວຊິ ຍັງຊິ ໜ້າຈະເອົາໄປສາກຢູ່ເນາະພີ່ນ້ອງ. ມັນກະພໍບິນໄດ້ແບບເລັກໆນ້ອຍໆເດີພີ່ນ້ອງ ພາບມັນໜ້າຊິບໍ່ແຈ້ງປານໃດ. ແບັດເບິດລະ ແບັດກໍບໍ່ໄດ້ສາກພີ່ນ້ອງເອີຍ. ດຽວຊິສາກໄປນຳ ແລ້ວກໍໄປປ່ຽນຢູ່ພຸ້ນ. ຖືກລົມພັດກໍປິວເລີຍພີ່ນ້ອງ ມັນບິນໄດ້ແຕ່ມື້ທຳມະດາ ຄືບາງມື້ ມື້ໃດທີ່ບໍ່ມີລົມ ກັບມື້ໃດທີ່ອັນອາກາດດີວ່າຊັ້ນຊະພີ່ນ້ອງ ສາມາດບິນໄດ້ຢູ່. ກະບໍ່ມີໂໝດແບບກັນ ແບບວ່າກັນຊົນກັນຫຍັງ ກັນກົດໝາຍຫັ້ນນະ ຕ້ອງບິນແບບຊຽນໆດີໆເນາະ ບິນແບບລະວັງນະ. ບິນບໍ່ລະວັງຄືຕຳກົກໄມ້ຕົກພີ່ນ້ອງ ຈັກຊິຕົກມື້ໃດຢູ່. ບ່າວສຸກບິນສ່ວນຫຼາຍກໍມີແຕ່ບິນຕ່ຳໆ. ໄປ ດຽວຊິອອກໄປນາ. ກ່ອນອື່ນໝົດກໍຕ້ອງຂອບຄຸນ FC ທຸກຄົນເດີ ທີ່ຕິດຕາມບ່າວສຸກຈົນມາຮອດມື້ນີ້ເນາະ. ດິນຕອນນີ້ທີ່ບ່າວສຸກຊື້ນີ້ກໍເປັນເງິນທີ່ຫາໄດ້ຈາກຢູທູບ ຈາກ FC ເບິ່ງຄລິບບ່າວສຸກເນາະ. ຂອບຄຸນຫຼາຍໆ ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຝາກຕິດຕາມບ່າວສຸກຕະຫຼອດໄປແດ່ເດີພີ່ນ້ອງ ກະຊ້ຳໄດ້ຫາເງິນມາເຮັດເຮືອນຕໍ່ເນາະ. ກະຈັກຊິຈັກປີແລ້ວພີ່ນ້ອງ ຊື້ດິນມາ 4 ປີ ຫາກະໄດ້ມາເຮັດທາງເຂົ້າ. ໄປ ດຽວອອກນາກັນພີ່ນ້ອງ ຊິເອົາໂດຣນໄປນຳ. ມື້ນີ້ມີ FC ຝັ່ງໄທຊິມາພີ່ນ້ອງ ແຕ່ວ່າເພິ່ນຍັງບໍ່ທັນໄດ້ຮອດດອກເນາະ ໜ້າຈະຕອນບ່າຍໆພຸ້ນລະ. ໄປ ຫາບິນໂດຣນກັນເຖາະທຸກຄົນ. ກໍວັນນີ້ສະພານເຮົາກໍເໝືອນເດີມ ນ້ຳຍັງສ່ຳເກົ່າເນາະພີ່ນ້ອງ. ຕອນນີ້ນ້ຳເລີ່ມເສຍສະພານ. ໂອ້ ມື້ນີ້ອາກາດດີແທ້ເນາະ ມື້ນີ້ທາງເຂົ້າເຮົາ ອາກາດດີຄັກ. ບັນຍາກາດຂ້າງຫຼັງໂອເຄຢູ່ ບັນຍາກາດດີຈັງເລີຍ. ໄປ ດຖັງນ້ຳແຂງໃຫ້ບ່າວແດ່. ເອົາໃສ່ນ້ຳແຂງໃສ່ ອີ່ຫຍັງ? ມາເບິ່ງ ມາເບິ່ງ ຊິເປີດມາ ມາ ເປີດດີໆຕິເຮີ້ຍ. ມາ ຊິເປີດມາ ມາ ມາ ເບີ 2 ບໍ່? ໂອ້ ນ້ຳແຂງກໍມີແລ້ວເນາະ. ປາທຸລຽນໃຫ້ກິນແດ່. ຮະ? ປາທຸລຽນ ປາທຸລຽນ ຈັກໜ້ອຍຈັ່ງປາດ. ຮະ? ປິດເບິ່ງ ຈັກໜ້ອຍຈັ່ງປາດ. ດຽວຈະປາດກິນທຸລຽນກັນ. ປິດບໍ່ລົມ. ເປີດຂຶ້ນເບິ່ງ. ສີດຳແລ້ວ ສີດຳ. ນີ້ເຮັດຂອງຂ້ອຍໄດ້ຕົວນັ້ນ. ຮອດທ່ຽງແລ້ວທຸກຄົນ ດຽວເຮົາຊິ ຄລິບບິນໂດຣນເດີ ບ່າວສຸກຊິບິນຕອນແລງເດີພີ່ນ້ອງ ຕອນແລງຈັ່ງຊິບິນຊະ. ເຮັດອີ່ຫຍັງ? ຊິແກງໜໍ່ໄມ້ບໍ່? ຈະເປັນໝົກໜໍ່ໄມ້. ໜໍ່ໄມ້ຫາວານນີ້ຮະ. ໄປຢູ່ໃນຫັ້ນມັນເອົາບັກດາວ ພວກນີ້ຄືຊິເຝົ້າຖ້າກິນທຸລຽນຢູ່ໄດ໋ເນາະ ພວກນີ້ເນາະ. ສະບາຍດີປ້າລຸງນະ ສະບາຍດີເດີ ສະບາຍດີປ້າລຸງ. FC ເພິ່ນກໍບໍ່ທັນໄດ້ມາຮອດດອກພີ່ນ້ອງ ເພິ່ນໜ້າຈະຮອດຕອນພຸ້ນລະ ບ່າຍ 1 ໂມງ ເພິ່ນກຳລັງຂຶ້ນລົດອັນອຸບົນປາກເຊເນາະ. ຫຍັງເກາະ? ປາດອີ່ຫຍັງເກາະ? ປາດທຸລຽນ. ຈັກໜ້ອຍກ່ອນຕິ ໃຈເຢັນໆແດ່ຕິເຮີ້ຍ. ຢາກແຮງແດ່ຊະບໍ່? ບໍ່ ຄົນໂຕນ້ອຍໆກໍຢາກໄວ້ເນາະ. ຢາກໄວ້ຂະໜາດ. ໄປທຸກຄົນ ດຽວຊິພາມາເບິ່ງເຮືອນອີກຮອບສອງເນາະ. ໃຜຢາກກິນທຸລຽນຊີ້ມືຂຶ້ນ. ຈັກໜ້ອຍ ໃຈເຢັນໆ. ມື້ນີ້ອາກາດກະແຈ່ມໃສຢູ່ພີ່ນ້ອງ ແຕ່ວ່າຮ້ອນເນາະ. ດຽວຊິປາດທຸລຽນສູ່ເດັກໆກິນແລ້ວມື້ນີ້. ມື້ວານນີ້ທຸລຽນຮອດຄ່ຳ ຮອດເດິກຫຼາຍ. ບ່າວທອນກໍກິນຢູ່ບໍ່ທຸລຽນ? ກິນ. ອ້າວ ກິນເສີຍເນາະ. ຄືບໍ່ວ່າແບບວ່າບໍ່ກິນ ບໍ່ມັກ ຄືບໍ່ວ່າ. ອັນນີ້ຊ່າງເພິ່ນສາບເສົາ ສາບກົກເສົາຂ້າງໃນ ຍັງເສົາກາງອີກເນາະ. ຊິຕັດຖິ້ມ ຊິຕັດອອກບໍ່ນີ້? ເພາະວ່າຢູ່ປະເສົາກາງໄວ້ແນວອັນ ເຮັດຈັ່ງໃດ? ເຄິ່ງໜຶ່ງ ເຮົາບໍ່ໄດ້ຕັດເຄິ່ງເນາະ ໃສ່ຄານແບບນີ້ແທນ. ອັນນີ້ຄືທຸລຽນເຮົາເດີພີ່ນ້ອງ. ມາຮອດມື້ວານນີ້ ມື້ວານນີ້ມັນເດິກຫຼາຍ ແຕ່ວ່າເຮົາປາດຕົວມັນສຸກເນາະ ມື້ວານນີ້. ນີ້ຄືນີ້ ຕົວນີ້ກໍໜ້າຈະສຸກແຮງຄືກັນ ເລະ. ຊິມີຢູ່ບໍ່ໜ່ວຍທີ່ມັນຍັງບໍ່ທັນເລະພີ່ນ້ອງ? ໜ້າຈະມີຢູ່ເດີແຖວໆນີ້. ນີ້ຕົວນີ້ ຕົວນີ້ກໍໜ້າຈະເລະ ເລະ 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 ເພາະວ່າມັນເຫຼືອງເນາະ. ຊຸມນີ້ຕ້ອງມາລຸ້ນເອົາພີ່ນ້ອງ ສາມສີ່ໜ່ວຍ. ມື້ຄືນນີ້ປາດໄປເປັນຫຼາຍໜ່ວຍເລີຍ ແບ່ງໃຫ້ອ້າຍດອນແດ່ ອ້າຍດອນເພິ່ນເອົາໄປໃຫ້ໝູ່ເພິ່ນເນາະ. ທາງນີ້ມັນສະອາດແລ້ວເບິດແລ້ວ ຮຽບຮ້ອຍ. ຊິຕິດປະຕູອັນນີ້ບໍ່ແມ່ນ? ກໍຊິຕິດປະຕູ ອັນນີ້ປະຕູອອກມາຂ້າງນອກເນາະພີ່ນ້ອງ. FC ເພິ່ນວ່າຄືທຳປະຕູຕົງກັນເລີຍເພິ່ນວ່າ. ອັນນີ້ເປັນປະຕູທາງເຂົ້າບ້ານເນາະ ທາງເຂົ້າບ້ານ. ຕົວນີ້ປະຕູເຂົ້າຂີ້ໄຟ ຂີ້ໄຟ ຫຼືວ່າເຮືອນຄົວຫັ້ນແຫຼະພີ່ນ້ອງ. ເຮືອນຄົວຈະຢູ່ບ່ອນນີ້ ແຕ່ກະຫ້ອງນ້ຳຢູ່ບ່ອນນີ້ເນາະ. ສ່ວນປະຕູທາງອອກມາບ່ອນນີ້ແມ່ນແບບເພື່ອອອກມາຂ້າງນອກ ເຮັດ ຂອງກິນຢູ່ຂ້າງນອກບໍ່ ຫຍັງໃສ່ເຮັດນັ້ນເຮັດນີ້ນະ ເພື່ອໄວ້ເຮັດກິດຈະກຳຂ້າງນອກ ມັນກໍຊິແບບງ່າຍ. ຄົບຮອບ 4 ປີທີ່ຊື້ດິນມານະພີ່ນ້ອງ ກຳລັງໄດ້ອອກມາຢູ່ ອອກມາຢູ່ກັບບ່າວນ້ອຍດອກ ອອກມາຢູ່ຍັງບໍ່ແມ່ນບ່າວສຸກເນາະພີ່ນ້ອງ. ອັນນີ້ຄືບ້ານນ້ອງຊາຍເດີພີ່ນ້ອງ ບໍ່ແມ່ນບ້ານຂ້ອຍເດີ ບ້ານບ່າວນ້ອຍ ໄມ່ໃຊ່ບ້ານບ່າວສຸກ. ເຮີ້ຍ ຢາກທຸລຽນແລ້ວ ຈັກໜ້ອຍຈຶ່ງກິນ ຈັກໜ້ອຍຈຶ່ງກິນເນາະ. ເຈົ້າໄດ້ກິນຢູ່ບໍ່ມື້ຄືນນີ້? ເຈົ້າບໍ່ເຫັນບໍ່ບ່າວປອກໄວ້ຫັ້ນນະ? ບໍ່ເຫັນ. ເຈົ້າເຫັນບໍ່? ເຈົ້າໄດ້ກິນຢູ່ບໍ່? ບໍ່. ຍິງແຂ້ວເບິ່ງຊານີ້. ສາມໃບເຖົາ ເປັດຕູ້ເຢັນຫັ້ນເດ້. ອັນນີ້ເປັດເຮົາຊື້ມາໄວ້ເນາະພີ່ນ້ອງ ຊື້ມາໄວ້ຕຽມຖ້າຕ້ອນຮັບ FC ຈາກຝັ່ງໄທມື້ນີ້ພີ່ນ້ອງ ເພິ່ນຈະເດີນທາງມາ. ຕອນນີ້ກຳລັງຮອດ ໜ້າຈະຮອດປະມານອຸບົນພີ່ນ້ອງ. ບ່າວສຸກແຊັດໄປຖາມເພິ່ນວ່າກຳລັງນັ່ງລົດອຸບົນປາກເຊ. ເດີພີ່ນ້ອງ ຊື້ນາມາຄົບຮອບ 4 ປີ ກຳລັງໄດ້ມີໂອກາດມາເຮັດເຮືອນຫຼັງນີ້ເນາະ. ແຕ່ວ່າບ້ານຫຼັງນີ້ໄມ່ໃຊ່ບ້ານບ່າວສຸກເດີ ເປັນບ້ານຂອງນ້ອງຊາຍພີ່ນ້ອງ ເປັນບ້ານຂອງບ່າວນ້ອຍ ນ້ອງຊາຍແທ້ໆຂອງບ່າວສຸກນີ້ແຫຼະເນາະ. ຍັງມີຢູ່ໃດ໋ພີ່ນ້ອງ ຍັງມີແບບຄົນທີ່ແບບວ່າເພິ່ນບໍ່ຮູ້ເນາະວ່າບ່າວສຸກກັບບ່າວນ້ອຍເປັນອ້າຍນ້ອງແທ້ໆກັນຫັ້ນນະ ກໍຍັງມີເພິ່ນຄອມເມັນ ດົນໆເຫັນຄອມເມັນມາເທື່ອໜຶ່ງວ່າບ່າວສຸກກັບບ່າວນ້ອຍເປັນອ້າຍນ້ອງແທ້ໆກັນບໍ່ ກໍຄືເປັນອ້າຍນ້ອງແທ້ໆກັນເດີພີ່ນ້ອງ ແຕ່ວ່າໜ້າບໍ່ຄືກັນ. ບ່າວສຸກ ບ່າວນ້ອຍ ອ້າຍດອນ ເປັນອ້າຍນ້ອງແທ້ໆກັນເນາະ ແລ້ວກໍເອື້ອຍວັນ FC ບາງຄົນເພິ່ນກໍອາດຊິບໍ່ຮູ້ຫັ້ນນະ ເພາະວ່າເຮົາໜ້າບໍ່ຄ່ອຍຄືກັນເນາະພີ່ນ້ອງ ອ້າຍນ້ອງແຕ່ລະຄົນບໍ່ຄືກັນຈັກຄົນເລີຍ ບໍ່ຮູ້ວ່າເປັນຫຍັງອ້າຍນ້ອງໜ້າບໍ່ຄືກັນ. ກະປະມານນີ້ເນາະພີ່ນ້ອງ. ທີ່ດິນຂອງເຮົາກໍຄ່ອຍໆຂະຫຍັບຂະເຢື້ອນມາເນາະ. ໄປ ມື້ນີ້ກໍຊິກະກຽມຫຼາຍໆຢ່າງເນາະພີ່ນ້ອງ ຕຽມເຮັດດັດແປງເປັດ ເພື່ອ FC ເພິ່ນມາກໍໜ້າຈະຊິບ່າຍໆຄ່ຳໆພຸ້ນແຫຼະພີ່ນ້ອງ ບ່າວສຸກຄິດວ່າ. ແຕ່ກ່ອນກະເປັນປ່າເປັນຫຍັງເນາະ ຕອນເຮົາມາຊື້ນີ້ແຫຼະ ນັ່ງຢູ່ນີ້ແຫຼະພີ່ນ້ອງ ພາບຕອນມັນຂຶ້ນໃນການແຈ້ງເຕືອນ ມານັ່ງຈ່າຍເງິນເພິ່ນຢູ່ນີ້ແຫຼະ ຍັງເປັນປ່າແບບຮົກຢູ່ເນາະ ແລ້ວກະໃນນີ້ມີແຕ່ໂຄງຖຽງເພິ່ນ ແລ້ວກະມີຕົ້ນໄມ້ໃບຫຍ້າເພິ່ນອ້ອມຮົ້ວໃນນີ້ແຫຼະ ແລ້ວກະເປັນ ທີ່ເຫຼືອກະເປັນໄຮ່ນາເບິດເນາະ ໄຮ່ນາແບບຍາວຢຽດໄປ. ພໍບັດນີ້ ບ່າວສຸກຊື້ໄດ້ປະມານ 2-3 ປີເນາະ ກະນ້ອງຊາຍກະມາຊື້ຕໍ່ຈາກບ່າວສຸກຕົງນີ້. ອັນນີ້ເປັນດິນນ້ອງຊາຍເດີພີ່ນ້ອງ ຕັ້ງແຕ່ຫົນທາງຂຶ້ນໄປນີ້ເປັນດິນນ້ອງຊາຍນ້ອຍເນາະ ເພິ່ນຊື້ ກະເປັນດິນເຈົ້າດຽວກັນຫັ້ນນະພີ່ນ້ອງ. ກະຄືດິນບໍລິເວນນີ້ຫັ້ນເປັນດິນຂອງຄອບຄົວດຽວກັນຈັ່ງຊີ້ນະ ຄືຢ່າງເຊັ່ນເນາະ ບ່າວສຸກ ບ່າວນ້ອຍ ບ່າວດອນຈັ່ງຊີ້ ພໍ່ແມ່ເອົາມູນໃຫ້ ບໍ່ແມ່ນ ປຽບທຽບຊະເນາະ ເປັນດິນມູນຂອງບ່າວສຸກ ບ່າວນ້ອຍ ບ່າວດອນ ແບ່ງກັນສາມສ່ວນຈັ່ງຊີ້ນະພີ່ນ້ອງ. ແລ້ວກະເພິ່ນ ບ່າວສຸກແບ່ງ ແຕ່ບ່າວສຸກຫັ້ນ ສ່ວນຂອງບ່າວສຸກຫັ້ນຂາຍກ່ອນຈັ່ງຊີ້ນະ. ອັນນີ້ກະສ່ວນຂອງບ່າວນ້ອຍ ສ່ວນຂອງບ່າວດອນຈັ່ງຊີ້ນະ. ນາຂອງເຂົາເຈົ້າປະມານນີ້ເນາະ ເປັນນາຂອງອ້າຍເອື້ອຍນ້ອງເຂົາເຈົ້າເອງພີ່ນ້ອງ ເຂົາເຈົ້າຂາຍຄົນລະທີ່ກັນເນາະ ຄົນລະຕອນ. ກະຄືຕອນທີ່ບ່າວສຸກຊື້ນີ້ເປັນນາຂອງ ໜ້າຈະອ້າຍເພິ່ນເນາະພີ່ນ້ອງ ບໍ່ອ້າຍກະນ້ອງນີ້ແຫຼະ ເປັນນາຂອງອ້າຍເພິ່ນ. ແລ້ວກະສ່ວນທີ່ບ່າວນ້ອຍຊື້ນີ້ກະເປັນນາຂອງນ້ອງເພິ່ນຈັ່ງຊີ້ນະ ເພິ່ນຂາຍຄົນລະເວລາກັນເນາະ. ກະເລີຍ ດິນໂຕນີ້ເປັນຕອນຂອງບ່າວສຸກ ດິນໂຕນີ້ເປັນຕອນຂອງບ່າວນ້ອຍພີ່ນ້ອງ. ບ່າວສຸກຫັ້ນຊື້ໄດ້ດິນນາ ດິນເຮັດໄຮ່ເຮັດນາອັນນັ້ນເນາະ. ສ່ວນບ່າວນ້ອຍຫັ້ນຊື້ໄດ້ ບໍ່ແມ່ນດິນນາ ເປັນດິນປ່າດິນດອນເນາະພີ່ນ້ອງ. ນີ້ມັນມີແຕ່ດອນ ໄຮ່ນາໜ້ອຍໜຶ່ງຢູ່ຕົງນີ້ ແຕ່ວ່າຄັນຢາກເຊົ່າເຮັດນາກະໄດ້ຄືກັນນະພີ່ນ້ອງ. ໄປ ຕ່ວ່າບໍ່ໜ້າຈະຄຸ້ມເນາະ ເພາະມັນມີແຕ່ປ່າ ມີແຕ່ຫຍັງ ເຮັດນາກໍບໍ່ໜ້າຈະງາມເດ້. ຊຸມນີ້ຄອດເຮັດນາເນາະ. ສຳລັບຫົວສີໄຄ ບ່າວສຸກກໍຕິດຢູ່ເນາະພີ່ນ້ອງ ຕິດແຕ່ຝັ່ງດຽວ ຝັ່ງນີ້ແຫຼະ ສ່ວນຝັ່ງນີ້ຫາຍສາບສູນໄປກັບນ້ຳເລີຍ ຝັງບໍ່ເລິກແນ່ເນາະ ນ້ຳມັນເຊາະລົງໄປແນ່ ແລ້ວກໍມັນກໍຕາຍເອງນະ. ໄປ ເຈີກັນໃໝ່ຄລິບໜ້າພີ່ນ້ອງ. ດຽວບ່າວສຸກຊິບິນໂດຣນໃຫ້ເບິ່ງຄລິບໜ້າເດີພີ່ນ້ອງ. ສາກແບັດຢູ່ ມັນຍັງບໍ່ທັນໄດ້ເຕັມ ແບັດບໍ່ໄດ້ສາກດົນ. ບາຍບາຍ.